ນີ້ຄືໂສມໜ້າຜູ້ທີ່ສູນຫາຍຢູ່ທີ່ເຂື່ອນໄຟຟ້ານ້ຳທາ ບ້ານຫາດມວກ ເມືອງຜາອຸດົມ ແຂວງບໍ່ແກ້ວ. ລ່າສຸດເມຍ ແລະ ລູກອອກມາໂພສເຄື່ອນໄຫວ ເຫັນແລ້ວຮູ້ສຶກຫົດຫູ່ໃຈ ນ້ຳຕາຈະໄຫຼຕາມໆກັບຄອບຄົວຄົນນີ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກແລ້ວ. ຈະພາທຸກທ່ານໄປຕິດຕາມເລື່ອງເຫດການທີ່ມີຄົນສູນຫາຍຢູ່ທີ່ກ້ອງເຂື່ອນໄຟຟ້ານ້ຳທາ ບ້ານຫາດມວກ ຢູ່ເມືອງຜາອຸດົມ ແຂວງບໍ່ແກ້ວ ເຊິ່ງເປັນໄລຍະເວລາກະປະມານ 3 ວັນແລ້ວທ່ານຜູ້ຊົມ. ເລີ່ມຕັ້ງແຕ່ວັນທີ 30 ຜູ້ກ່ຽວນີ້ມີຊື່ວ່າບ່າວອາດເນາະ ອາດ ເພິ່ນຊື່ອາດຫັ້ນນະ ພາສາໄທເອີ້ນວ່າອາດ ພາສາລາວເອີ້ນວ່າອາດເນາະ ເຊິ່ງເປັນຜົວຂອງຄົນຊື່ນຸ້ຍ. ຕອນນີ້ນີ້ເຂົາເຈົ້າມີລູກນຳກັນແລ້ວເດ້ ລູກເຂົາເຈົ້ານີ້ກະເປັນລູກນ້ອຍ ອາຍຸນີ້ໜ້າຈະປະມານ 2 ປີ 3 ປີນີ້ແຫຼະທ່ານຜູ້ຊົມເອີຍ. ເພິ່ນໄດ້ໄປຫາປາຢູ່ກ້ອງເຂື່ອນຫາດມວກເນາະ ເອົາໜ້າກາກໃສ່ ແລ້ວກະໃສ່ຊຸດປະດານ້ຳຢ່າງດີເດ້ ແຕ່ວ່າບໍ່ມີອົກຊອກອົກຊີດອກທຸກຄົນເອີຍ. ນີ້ ເພິ່ນໃສ່ຊຸດນີ້ນີ້ໄປນະ ມີພຽງແຕ່ໄຟສາຍໜຶ່ງດວງ ແລ້ວກະກັບອັນນ່າ ເສື້ອ ແລ້ວກະກັບໜ້າກາກດຳນ້ຳ ດຳເຂົ້າໄປຢູ່ບໍລິເວນນີ້ ມັນຈະເປັນເຂື່ອນ ເຂື່ອນຢູ່ທາງຫຼັງຂອງລາວ ເຂື່ອນ ບໍລິເວນລາວນັ່ງນີ້ຈະເປັນກຳແພງ ເວລາທີ່ເຂົາເຈົ້າປິດນ້ຳລົງ ນ້ຳກະຈະເຂີນ ເຮັດເປັນລານປູນຢູ່ນີ້ແຫຼະ ແຕ່ເວລາເຂົາເຈົ້າເປີດນ້ຳກະພໍຍ່າງພໍນັ່ງໄປໄດ້ ແຕ່ວ່າວິດຈຸດນີ້ໄປມັນຈະເລິກປະມານ 5-6 ແມັດພຸ້ນແຫຼະທ່ານຜູ້ຊົມເອີຍ. ອັນນີ້ຄືມື້ທີ່ເພິ່ນຈະສູນຫາຍ ເພິ່ນໄດ້ໄປດຳປາ ໜ້າຈະໄປນຳກັນປະມານສອງສາມຄົນນີ້ບໍ ເພາະເຫັນຢູ່ໃນຮູບຫັ້ນເນາະທ່ານຜູ້ຊົມເນາະ. ເມຍເພິ່ນກໍອອກມາໂພສເຄື່ອນໄຫວວ່າເນາະ ນີ້ນະ ຂໍວອນໝູ່ຄູ່ ຫາກໃຜພົບເຫັນ ອັນຢູ່ຕາມສາຍນ້ຳ ຂໍໃຫ້ແຈ້ງມາໃຫ້ແດ່ ຈົມນ້ຳວ່າຊັ້ນເດ ແຕ່ວັນທີ 30 ເດືອນ 6 ຈົນມາຮອດມື້ນີ້ ບໍ່ໄດ້ພົບເຫັນເລີຍ 30 ທີ 1 ທີ 2 ມື້ນີ້ວັນທີ 3 ເນາະ ນີ້ ສະແດງວ່າລາວຈົມນ້ຳສາມມື້ ເຂົ້າມື້ທີສີ່ ມື້ນີ້ເປັນມື້ທີສີ່ແລ້ວ ແຕ່ວ່າຍັງໂຊກດີເນາະ ມື້ວານນີ້ນີ້ ກູ້ໄພໄທກັບກູ້ໄພກາແດງລາວໄດ້ມາຮອດແລ້ວ ໄດ້ມາທຳການຄົ້ນຫາ ມຸດນ້ຳເຂົ້າໄປຫຼາຍຊົ່ວໂມງເຕີບ ແຕ່ກະບໍ່ສາມາດຄົ້ນຫາເນາະ ບໍ່ສາມາດຄົ້ນຫາຄົນນີ້ພົບເຈີໄດ້ ແລະ ອັນນີ້ກະເປັນອີກຮູບພາບໜຶ່ງເນາະ ເປັນຂອງຜູ້ກ່ຽວນີ້ ໜ້າຕາຜູ້ກ່ຽວເນາະ ນີ້ ທຸກຄົນ ກະຖືວ່າເປັນຫ່ວງເປັນໃຍເດ້ທຸກຄົນເອີຍ. ເຫັນບໍ່ ມື້ເຊົ້ານີ້ເມຍເພິ່ນກໍອອກມາເຄື່ອນໄຫວວ່າ ຖ້າຟັງຂ່າວດີມື້ໃດກະບໍ່ໄດ້ຍິນວ່າຊັ້ນເດ ພ້ອມກັບອີໂມຈິນ້ຳຕາໄຫຼ ຢ່າງໜ້ອຍກໍຂໍໃຫ້ໄດ້ເຫັນໜ້າເປັນເທື່ອສຸດທ້າຍແດ່ທໍ້ວ່າຊັ້ນເດ ໃຫ້ໄດ້ເຫັນເທື່ອສຸດທ້າຍກໍຍັງດີ ເຫັນບໍ່ ເພິ່ນກໍລົງຮູບຜົວເພິ່ນຕອນຢູ່ເຮືອນຢູ່ຊານນີ້ເປັນຄົນດີເດ້ ຊັກເຄື່ອງຊັກຂອງໃຫ້ລູກໃຫ້ເມຍ ຕາກເຄື່ອງຕາກຂອງ ຫາຢູ່ຫາກິນ ນອກຈາກຈະຫາເງິນຫາຄຳ ຕົກຕອນແລງມາກະລົງນ້ຳດຳປູ ຫາປູຫາປາ ມາຈຸນເຈືອຄອບຄົວນະທ່ານຜູ້ຊົມ. ຄິດຮອດໂຕແທ້ເດ້ວ່າຊັ້ນ ອາດເອີຍເນາະ ລູກຮ້ອງຊອກໂຕ ຖ້າຢູ່ເຮືອນ ປານນີ້ບໍ່ອອກມາ ໜາວບໍ່ວ່າຊັ້ນ ນອນຢູ່ໃນຫັ້ນສາມຄືນແລ້ວໃດ໋ວ່າຊັ້ນ ຮີບອອກມານອນຫໍນອນເຮືອນເຮົາສາວ່າຊັ້ນ. ໂອ້ຍ ທຸກຄົນເອີຍເນາະ ຟັງຄຳນີ້ແລ້ວກໍຮູ້ສຶກວ່າສະເທືອນຫົວໃຈ. ນີ້ ອັນນີ້ຕອນເພິ່ນໜ້າຈະເປັນອອກເດືອນເນາະ ມັດອູ່ສູ່ແຂນນຳກັນ ຕອນທີ່ຍັງມີຊີວິດຢູ່ທຸກຄົນເອີຍ. ແລ້ວກະໂຕລ່າສຸດເມື່ອປະມານບໍ່ກີ່ເທົ່າໃດຊົ່ວໂມງວ່າຊັ້ນ ອາດເອີຍວ່າຊັ້ນ ອອກມາໄດ້ແລ້ວວ່າຊັ້ນເດທຸກຄົນເອີຍ. ມື້ຄືນນີ້ພວກເຈົ້າຮູ້ບໍ່ ຫຼັງຈາກກູ້ໄພໄທມາຄົ້ນຫາມື້ວານນີ້ບໍ່ເຈີ ມື້ຄືນນີ້ເຂົາເຈົ້າໄດ້ພາກັນທຳພິທີກຳບາງຢ່າງເນາະ ໄດ້ທຳພິທີກຳບາງຢ່າງ ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ໄປຊົມພ້ອມກັນເລີຍ. ເນາະ. ວິທະຍາສາດມັນຕ້ອງມາກັບຄວາມເຊື່ອ, ມາກັບໄສຍະສາດ, ສິ່ງທີ່ມອງບໍ່ເຫັນ. ເພາະວ່ານັກດຳນ້ຳກໍມາແລ້ວ, ພໍ່ແມ່ປະຊາຊົນກໍພາກັນຄົ້ນຫາ, ພາກັນມຸດ, ພາກັນດຳແລ້ວກໍບໍ່ເຫັນເນາະ. ແລ້ວມື້ຄືນນີ້ເຂົາເຈົ້າເລີຍຕັດສິນໃຈເຮັດພິທີໃຫຍ່ເລີຍ, ພິທີຂໍຂະມາລາໂທດ, ພິທີໄຫວ້. ມື້ຄືນນີ້ທັງລູກ ທັງເມຍ ທັງພໍ່ ທັງແມ່ ພວກເຈົ້າເອີຍ ບໍ່ໄດ້ກັບບ້ານກັບຊ່ອງເດ້, ເອົາເຕັນມາກາງ, ເອົາຜ້າບັດມາກາງ, ນອນກັນຢູ່ຕາມລານປູນ, ນອນກັນຢູ່ປ່າຂີ້ຫີນແຮ່ແຫຼະທ່ານຜູ້ຊົມເອີຍ. ຫຼັງກໍຊ່ຳຊິເຈັບຊິປວດ, ເພາະຂ້ອຍເຄີຍນອນມາກ່ອນ ໄປຫາປູຫາປາ, ນອນກັນເປັນມື້ເປັນວັນແລ້ວທ່ານຜູ້ຊົມ. ເປັນຫ່ວງຢ່າງດຽວຄືເມຍກັບລູກນ້ອຍນີ້ນະ, ມັນບໍ່ມີຜູ້ໃດເບິ່ງນີ້ທ່ານຜູ້ຊົມເອີຍ. ໄດ້ແຕ່ມານັ່ງຖ້າຜົວຢູ່ຂ້າງຫັ້ນເນາະ. ບັດນີ້ຄັນວ່າປິດນ້ຳສອງສາມມື້ແລ້ວ, ເຂື່ອນຈຳເປັນຕ້ອງໄດ້ເປີດໄດ໋, ສາມມື້ແລ້ວຈະເປີດເທື່ອໜຶ່ງ. ຄັນເກີນນັ້ນໄປ ເຂື່ອນຈະຮັບນ້ຳໜັກບໍ່ໄດ້, ນ້ຳຈະລົ້ນ, ດຽວເຂື່ອນກໍຈະເພຈະພັງ. ເພາະສະນັ້ນ ສອງມື້ສາມມື້ແລ້ວກໍເປີດເທື່ອໜຶ່ງ, ເປີດມື້ໜຶ່ງແລ້ວກໍຈຶ່ງປິດອີກສອງສາມມື້. ທາງເຂື່ອນເຂົາເຈົ້ານີ້ໜ້າຈະເປັນເຂື່ອນຂອງຈີນເນາະ, ຢູ່ທາງພາກເໜືອເດ້. ເຂົາເຈົ້າກໍໃຫ້ຄວາມຮ່ວມໄມ້ຮ່ວມມືຢ່າງຄັກແນ່. ຄວາມຈິງແລ້ວຫັ້ນນະ ຢູ່ທາງຫຼວງພະບາງ ໝ່ອງທີ່ຂ້ອຍເຄີຍຢູ່ນະ, ຖ້າເປັນເຂື່ອນລັກສະນະແບບນີ້ ເຂົາເຈົ້າຈະກັນໄວ້ໄດ໋, ມີປ້າຍຫ້າມຕິດໄວ້ພ້ອມ, ບໍລິເວນ 50 ແມັດ ໃກ້ໆກັບເຂື່ອນຫ້າມເຂົ້າໃກ້ເດັດຂາດ ຫຼືບໍລິເວນ 100 ແມັດກໍວ່າໄປ, ຫ້າມເຂົ້າໃກ້ມໍ່ເຂດນັ້ນເດັດຂາດ. ເພາະເວລາເຮົາດຳລົງໄປນີ້ ມັນເປັນຮູເປັນໂພງ ແທ່ງປອກແທ່ງປູນເຕັມຢູ່ໃນຫັ້ນ, ເຜີໆໄປເຈີເຫຼັກຂໍເຫຼັກງໍເກາະເອົາໂສ້ງເອົາເສື້ອອອກມາບໍ່ໄດ້. ມັນເປັນລັກສະນະແບບນີ້ໄດ໋ທຸກຄົນ. ເຮົາມາຕິດຕາມຕອນຕໍ່ໄປເບິ່ງວ່າ ເລື່ອງລາວຂອງຄົນຈົມຫາຍ, ເລື່ອງລາວຂອງຄົນສູນຫາຍ ຢູ່ທາງໃຕ້ເຂື່ອນຫາດມາດ, ຢູ່ທາງ ບໍ່ແມ່ນຫາດມາດ, ຫາດໝວກ ຢູ່ທາງແຂວງບໍ່ແກ້ວຄັ້ງນີ້ນີ້ ຈະມີປາຕິຫານເກີດຂຶ້ນບໍ່? ເພາະວ່າມື້ນີ້ກໍຍັງບໍ່ທັນເຫັນວິດີໂອຂອງກູ້ໄພໄທລາວເຄື່ອນໄຫວແຕ່ຢ່າງໃດເທື່ອ. ມື້ນີ້ເຫັນແຕ່ຄລິບເກົ່າໆ ກໍເລີຍໄດ້ມານຳສະເໜີໃຫ້ບັນດາ FC ແຟນຄລັບໄດ້ຮັບໄດ້ຮູ້ເປັນຄ່າວໆ ແລ້ວຂ້ອຍກໍຈະຕິດຕາມຕອນຕໍ່ໄປວ່າມື້ນີ້ເລື່ອງລາວຈະເປັນແນວໃດ, ຄອບຄົວເຂົາເຈົ້າຊິເອົາແນວໃດເນາະ, ຈະຄົ້ນຫາຈັກມື້ຈຶ່ງຈະພົບເຈີ. ກໍໃຫ້ທຸກຄົນກົດໄລ ກົດແຊຊ່ອງນີ້ເອົາໄວ້. ທີ່ສຳຄັນພວກເຈົ້າກໍບໍ່ຕ້ອງກົດຂ້າມໂຄສະນາ, ເບິ່ງໃຫ້ແດ່ຈັກເລັກຈັກນ້ອຍ ເພື່ອພໍໄດ້ເງິນເລັກໆນ້ອຍໆໄປເຕີມບັດມາໃຫ້ຊຸມເຈົ້າ ເຮັດຄລິບໃຫ້ພວກເຈົ້າເບິ່ງກໍແລ້ວກັນເນາະ. ຜູ້ໃດຕ້ອງການຢາກສົ່ງກຳລັງແຮງໃຈກໍສາມາດເຂົ້າໄປທີ່ແອັບຟ້າໄດ້, ໄປຂຽນເປັນພາສາອັງກິດ ນຸ້ຍ ໄຊຍະວົງ ເຊິ່ງເປັນເມຍຂອງຜູ້ສູນຫາຍ, ສາມາດເຂົ້າໄປໃຫ້ກຳລັງໃຈລາວໄດ້ເດີ ທາງເພຈສ່ວນຕົວຂອງລາວ. ສຳລັບຄລິບນີ້ກໍລາທ່ານຜູ້ຊົມໄປກ່ອນ. ສະບາຍດີ.